ທາງພໍ່ນ້ອງສີພະຈັນເພິ່ນກໍຊິຮື້ຂຶ້ນມາປະມານນີ້ແບບນີ້ນະເນາະ. ກໍຖືວ່າເຮັດເບິດມື້ພີ່ນ້ອງເອີຍ ຈົນຄ່ຳເນາະ. ໂດຍ. ຊິເມືອແລ້ວບໍ່? ຊິເມືອແລ້ວ. ເອີໆ ກະຊິເມືອແລ້ວ ມັນຄ່ຳແລ້ວ. ພີ່ນ້ອງເອີຍ ບໍ່ລະກໍຊິປ່ອຍໃຫ້ເພິ່ນເມືອບາດນີ້. ກໍບໍ່ຍາກປານໃດອັນນີ້. ຫຶ? ບໍ່ຍາກປານໃດດອກ. ບໍ່ຍາກແມ່ນບໍ່? ໂດຍ. ເຮົາຄ່ອຍ ອັນນ່າ ສີນອອກເນາະ. ໂດຍໆ ຄືຕົວນັ້ນແຫຼະ. ແປງໝົດແລ້ວ. ມື້ລະໃຫ້ເຈົ້າມາເອົາຕົວນີ້. ໂດຍ. ມາລຸມເອົາຕົວນີ້ ແລ້ວກໍອັນນັ້ນຫັ້ນເດ້. ໂດຍໆ. ໄປເບິ່ງໄປ ພີ່ນ້ອງເອີຍ. ລຸງຫາເພິ່ນກໍຊິເມືອແລ້ວບັດນີ້ ຫຼັງຈາກທີ່ໃຫ້ເພິ່ນອັນນັ້ນແລ້ວກ່ອນ ພີ່ນ້ອງເອີຍ. ມື້ນີ້ກໍຊິມາສອບຖາມເພິ່ນເລື່ອງອັນນ່າ ຜ້າຫົ່ມເພິ່ນ ມຸ້ງເພິ່ນ ເພິ່ນມີຫຼືຍັງເນາະ ພີ່ນ້ອງເອີຍ. ວ່າລາຊິແຈ້ງຂ່າວດີເພິ່ນເນາະ ເພາະວ່າທາງແມ່ຕູ້ເພິ່ນໃຫ້ວ່າລາໄປຊື້ອັນນ່າໃຫ້ ພີ່ນ້ອງເອີຍ ໄປຊື້ຜ້າຫົ່ມຊື້ຫຍັງໃຫ້ເພິ່ນເນາະ. ສ້າງເອົາຕົວນີ້ເນາະ. ເອີ ສ້າງເອົາໃຫ້ມັນ ອັນນ່າ ໃຫ້ມັນກ້ຽງຊິໄດ້ໄມ້ເນາະ. ມັນມີປະໂຫຍດຫຼາຍໄມ້ນີ້ ພີ່ນ້ອງເອີຍ. ຖ້າເຮັດເປັນກໍເອົາໄປຂາຍໄດ້ ພີ່ນ້ອງເອີຍ. ຖ້າເຈົ້າເຮັດທັນຢູ່ໃນຊ່ວງນີ້ ແຮ່ງມາເຮັດທັນຢູ່ພີ້ນາ ແຮ່ງຊິໄດ້ຂາຍດີ. ເພິ່ນກໍ ເອີ ເອົາໃຫ້ລາວກ່ອນກໍໄດ້ ເອົາ. ຕອນນັ້ນຄືວ່າຊິຂາຍດີ ຊ່ວງນີ້ຄືຊິຂາຍເປັນຖ່ານວ່າຊັ້ນ. ເອີ ຂາຍເປັນເງິນ ບໍ່ຂາຍດີດອກ. ເອີ ຕອນນັ້ນເປັນເງິນ. ດິນມັນແຂງແລ້ວນີ້. ຕົວນີ້ບໍ່ເຈື່ອນນີ້. ໃຫ້ເພິ່ນໄປລ້າງແຂ້ງລ້າງຂາກ່ອນ ແລ້ວກໍຈັ່ງຊິແຈ້ງຂ່າວດີເພິ່ນ ພີ່ນ້ອງເອີຍ. ພີ່ນ້ອງ ຂ່າວດີເດີມື້ນີ້. ໂດຍ ໂດຍ. ຊິແຈ້ງເລີຍເດີ. ໂດຍ. ກໍຜູ້ທີ່ທາງຜູ້ໃຫຍ່ເພິ່ນວ່າຊິຊື້ນັ້ນແຫຼະ ຄືວ່າລາວເວົ້າເບື້ອງຕົ້ນນັ້ນແຫຼະເນາະ. ໂດຍ ໂດຍ. ເປັນມຸ້ງ ເປັນໝອນ ເປັນຜ້າຫົ່ມເນາະ. ແຕ່ມຸ້ງມີຢູ່ບໍ່ມຸ້ງ? ມຸ້ງມີສອງຜືນ. ເອີ ກໍຊິຊື້ເພີ່ມອີກອັນຜືນໜຶ່ງເດີ. ໂດຍ. ໝອນເດ້? ໝອນເອົາເຈັດ ໝອນນີ້ບໍ່ມີເລີຍເນາະ. ໂດຍ. ຖ້າທີ່ວ່າລາວເບິ່ງແຕ່ກີ້ກໍຊິຊື້ໃຫ້ຢູ່ປະມານເຈັດອັນເນາະ. ໂດຍ. ແລ້ວຜ້າຫົ່ມ ຜ້າຫົ່ມນີ້ກໍຜ້າຫົ່ມເກົ່າເນາະ ບໍ່ມີເລີຍເນາະ. ໂດຍ. ຜ້າຫົ່ມນີ້ເບິ່ງ ພີ່ນ້ອງເອີຍ ເບິ່ງກ່ອນ ຊິເບິ່ງຕາມ ອັນນ່າ ຈຳນວນຄົນກ່ອນເນາະ ຫຼືວ່າສອງຄົນຕໍ່ຜືນກໍໄດ້ເນາະ. ໂດຍ ໂດຍ. ສາດກໍບໍ່ມີເນາະ. ບໍ່ມີ. ຊັ້ນກະ ມື້ອື່ນຖ້າມັນຂ້າມມາໄດ້ເດີ. ໂດຍ ໂດຍ. ເຈົ້າກໍເອົາລົດໄຖມາ ແລ້ວກໍພາລູກພາເຕົ້າມານຳແດ່. ໂດຍ. ມາເຮັດຊ່ອຍກັນ ຜືນມັນຈັ່ງຊິໄດ້ຫຼາຍເດີ. ໂດຍ. ເປັນໃດ ເມື່ອຍບໍ່? ໄງ່ຜືນ. ເມື່ອຍແລ້ວ. ເອີ ເຮັດຜູ້ດຽວເນາະ. ໂດຍ. ລູກເມຍບໍ່ໄດ້ມາເຮັດ ຄັນແມ່ນລູກເມຍມາເຮັດນຳ ແຮ່ງຊິແລ້ວໄວເນາະ. ໂດຍ ໂດຍ. ກໍເອົາເຂົາມາເຮັດນຳກໍໄດ້. ໂດຍ. ພໍໄດ້ສີນຜືນໃສ່ກັນເນາະ. ໂດຍ. ເອົາ ສູ້ໆເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍ ທາງອັນພໍ່ລູກຫ້າກໍຍັງເຮັດຄືເກົ່າຢູ່ເນາະ. ຫຼັງຈາກຄລິບກ່ອນເນາະ ພີ່ນ້ອງ ຝົນຕົກເນາະ ຕົກແຮງ ແລ້ວກະຝົນເຊົາ ພີ່ນ້ອງນີ້ ກະຊິເປັນສະພາບນີ້ແຫຼະ ພີ່ນ້ອງເອີຍ. ໂອ້ໂທ້ ໄດ້ຫຼາຍອີ່ຫຼີເນາະ. ເອີ ຄັກໆ ແປນເບິດເລີຍ ເພິ່ນມາແປັບດຽວໜຶ່ງ ພີ່ນ້ອງເອີຍ. ໂອ້ ໄດ້ເຄິ່ງເຕົາເລີຍເນາະ. ໂດຍ ໂດຍ. ເອົາສະເພາະອັນນີ້ກໍໄດ້ບໍ່ ກໍຫຼາຍ. ໂດຍ. ໂອ້ ພີ່ນ້ອງເອີຍ ພຸ່ມນີ້ກໍໄດ້ ໂອ້ ພຸ່ມນີ້ກໍຕ້ອງຄ່ອຍອັນນັ້ນເນາະ. ໂດຍ. ມັນໜາມມັນຫຼາຍເນາະ. ໂດຍ. ມັນຕ້ອງຄ່ອຍເອົາໂຕນີ້ເນາະ. ໂດຍ. ເອົາພ້າສາງໆເອົາເນາະ. ໂດຍ. ຄ່ອຍເອົາ ພີ່ນ້ອງເອີຍ ມັນ ໄມ້ອັນນີ້ກໍໄດ້ບັກຫຼາຍນີ້ ຖ້າເອົາເບິດນີ້ເນາະ. ມີແຕ່ໄມ້ດີໆຢູ່ ພີ່ນ້ອງເອີຍ ເຮັດຖ່ານກັນເນາະ. ນີ້ ພີ່ນ້ອງເອີຍ ຖ້າບໍ່ເອົານີ້ເສຍດາຍເດ້ນີ້ ລຸງຫາ. ພຸ້ນ ອັນນັ້ນກໍປາຍໄມ້ຕົ້ນນັ້ນຄັບ ຕົ້ນບັກໃຫຍ່ລຳນະ ສາມສີ່ຕົ້ນພຸ້ນນີ້ ຢູ່ນີ້ນີ້ ມີແຕ່ຕົ້ນບັກໃຫຍ່ນີ້. ເບິ່ງພີ່ນ້ອງເອີຍ ນະ ທາງພໍ່ນ້ອງສີພະຈັນເພິ່ນກໍຊິຮື້ຂຶ້ນມາປະມານນີ້ແບບນີ້ແຫຼະເນາະ. ກໍຖືວ່າ ເຮັດເບິດມື້ພີ່ນ້ອງເອີຍ ຈົນຄ່ຳເນາະ. ໂດຍ. ຊິເມືອແລ້ວບໍ່? ຊິເມືອແລ້ວ. ເອີໆ ໃກ້ຊິເມືອແລ້ວ ມັນຄ່ຳແລ້ວ. ພີ່ນ້ອງເອີຍ ບໍ່ລະກໍຊິປ່ອຍໃຫ້ເພິ່ນເມືອບາດນີ້. ກໍບໍ່ຍາກປານໃດອັນນີ້. ຫຶ? ບໍ່ຍາກປານໃດດອກ. ບໍ່ຍາກແມ່ນບໍ່? ໂດຍ. ເຮົາຄ່ອຍ ອັນນ່າ ສີນອອກເນາະ. ໂດຍ ຄືຕົວນັ້ນແຫຼະ. ແປງໝົດແລ້ວ. ມື້ລະໃຫ້ເຈົ້າມາເອົາຕົວນີ້. ໂດຍ. ມາລຸມເອົາຕົວນີ້ ແລ້ວກໍອັນຫັ້ນຫັ້ນເດ້. ໂດຍ ໂດຍ. ໄປເບິ່ງໄປ ພີ່ນ້ອງເອີຍ ລຸງຫາເພິ່ນກໍຊິເມືອແລ້ວບັດນີ້ ຫຼັງຈາກທີ່ໃຫ້ເພິ່ນອັນນັ້ນແລ້ວກ່ອນ ພີ່ນ້ອງເອີຍ. ມື້ນີ້ກໍຊິມາສອບຖາມເພິ່ນເລື່ອງອັນນ່າ ຜ້າຫົ່ມເພິ່ນ ມຸ້ງເພິ່ນ ເພິ່ນມີຫຼືຍັງເນາະ ພີ່ນ້ອງເອີຍ. ວ່າລາຊິແຈ້ງຂ່າວດີເພິ່ນເນາະ ເພາະວ່າທາງແມ່ຕູ້ເພິ່ນໃຫ້ວ່າລາໄປຊື້ອັນນ່າໃຫ້ ພີ່ນ້ອງເອີຍ ໄປຊື້ຜ້າຫົ່ມຊື້ຫຍັງໃຫ້ເພິ່ນເນາະ. ໂອ້ ນີ້ຕົ້ນຂາມນີ້ເປັນຕົ້ນເລີຍເດ້ນີ້ເນາະ. ໂອ້ ເຮັດໄດ້ຊິເອົາໄດ້ນີ້ ເຮົາວ່າ ນີ້ ອັນນ່າ ຢາກໃຫ້ເຈົ້າຕັດ ຮື້ຕົ້ນນີ້ ແປງເອົາຕົ້ນນີ້ອອກໃຫ້ເບິດເລີຍເດີ ແລ້ວໃຫ້ຂຸດລົງໄປປະມານພຽງອັນນ່າ ໃຫ້ນ້ຳມັນຜ່ານໄປພຸ້ນເນາະ. ອັນນີ້ຄັນນາຂາດນີ້ ພີ່ນ້ອງເອີຍ ຈ້າງເພິ່ນຂຸດ. ເອີ ຕຳຫຼຸດຄັນ. ເອີ ຕຳຫຼຸດຄັນລົງໄປພຸ້ນ ມັນຊອດຢູ່ດອກພຸ້ນ ມັນຊອດໄປພຸ້ນແລ້ວ. ໃຫ້ເຈົ້າແປງເອົາຕົວນັ້ນກ່ອນ ແປງແລ້ວກໍເດີະເອົາ ແລ້ວກໍພໍໄດ້ໄດ້ໄມ້ນະພີ່ນ້ອງ. ເສຍດາຍໄມ້ນີ້ ຕົ້ນມະຂາມເປັນຕົ້ນເລີຍນີ້ ໃຫ້ເພິ່ນຮື້ເອົາແຖວນີ້ກໍກອງໄວ້ຫັ້ນກໍໄດ້ເນາະ. ແປງກໍດີ ມື້ອື່ນເຈົ້າກໍມາເດີະເອົາດ້ານນີ້ ສອງດ້ານນີ້ ປະມານສອງສາມມື້ນີ້ກໍແລ້ວແຫຼະເນາະ. ແລ້ວກໍຊິໄດ້ເຮັດເຕົາເລີຍບາດນີ້ພີ່ນ້ອງເອີຍ. ຕົວນັ້ນມັນຊິສຸກແລ້ວນະ ຕົວນັ້ນເນາະ ເຕົາ. ຖືວ່າປະມານຈັກມື້ມັນຈັ່ງຊິໄໝ້ເບິດເຕົາເຈົ້າ? ກໍປະມານສີ່ຫ້າມື້ນີ້ແຫຼະ. ເຮົາກໍຄ່ອຍ ມັນຝົນຕົກນະ. ເອີ ໂອ້ ນ້ຳເຊາະຈົນເປັນອັນນັ້ນເລີຍພີ່ນ້ອງນີ້ ພຽງຫົວເຂົ່ານີ້ແຫຼະພີ່ນ້ອງເອີຍ. ນີ້ຢາກໃຫ້ເພິ່ນ ອັນນີ້ ເອົາແປງຕົວນີ້ອອກໃຫ້ນີ້ນະພີ່ນ້ອງ ແລ້ວກໍຕັດ ເອົາຈັກມາເດີມື້ອື່ນເດີ ຕັດອອກໄປຕົວນີ້ແຫຼະ ຂຸດລົງໄປຜ່ານໄປນີ້. ອໍ ຕົວນີ້ກໍໜໍ່ໄມ້ນີ້ ນີ້ມາເບິ່ງດູ ພໍ່ລຸງຫາຊິໄດ້ເອົາ ມັນຫຼາຍອີ່ຫຼີເນາະ. ໄມ້ມີແຕ່ທ່ອນໃຫຍ່ໆ ຕົວນີ້ກໍໄດ້ນີ້ ພີ່ນ້ອງເອີຍ ຕົ້ນໄມ້ເປັນຕົ້ນເລີຍ. ສ້າງເອົາຕົວນີ້ເນາະ. ເອີ ສ້າງເອົາໃຫ້ມັນ ອັນນ່າ ໃຫ້ມັນກ້ຽງ ເສຍດາຍໄມ້ເນາະ. ມັນມີປະໂຫຍດຫຼາຍໄມ້ນີ້ພີ່ນ້ອງເອີຍ ຖ້າເຮັດເປັນກໍເອົາໄປຂາຍໄດ້ພີ່ນ້ອງເອີຍ. ຖ້າເຈົ້າເຮັດທັນຢູ່ໃນຊ່ວງນີ້ ແຮ່ງມາເຮັດທັນຢູ່ພີ້ນາ ແຮ່ງຊິໄດ້ຂາຍດີ. ເພິ່ນກໍ ຄົງຊິໄດ້ຂາຍເປັນຖານ. ເອີ ເອົາໃຫ້ລາວກ່ອນກໍໄດ້ ເອົາ. ຕອນນັ້ນຄືວ່າຊິຂາຍດີ ຊ່ວງນີ້ຄືຊິຂາຍເປັນຖານວ່າຊັ້ນ. ເອີ ຂາຍເປັນເງິນ ບໍ່ຂາຍດີດອກ. ເອີ ຕອນນັ້ນເປັນເງິນ. ໂອ້ ດິນມັນແຂງແລ້ວນີ້. ຕົວນີ້ບໍ່ເຈື່ອນນີ້. ເຈົ້າບໍ່ອັນນັ້ນກ່ອນນະລູກພີ່. ບໍ່ເປັນຫຍັງ. ອັນນ່າ ທາງອັນແປ້ວນັ້ນລະກໍເຈື່ອນລົງມາແຕ່ພຸ້ນດິນຫາ. ເອີ ເອົາຕົວນັ້ນມາໃສ່ກ່ອນ ໃຫ້ມັນເປັນທາງນ້ຳ. ຢືມໃນຜ້າເຈົ້າຫັ້ນ ຜ້າເພິ່ນພັນຍາກຫັ້ນນະ. ເອີ ເອົາຢືມຜ້າລາວກໍໄດ້ ໃນຜ້າລາວນະ. ໃຈລາວພາເອົາຕົວນັ້ນ ເຮົາກໍຢາກໃຫ້ລາວພາໂລດ. ຮະ? ເອົາທາງໂລດ ລາວທາງເອົາໃໝ່ນະ. ເອີ ຮັກ ເຈົ້າວ່າໄປຕັນນ້ຳກ່ອນ ລາວກໍທາງໄດ້ບໍ່ຊະ? ຈະເປັນຫຍັງຫັ້ນ ທາງໃນເທິງຫັ້ນນະ. ຮັກເຮົາ ເຈົ້າຊິເຮັດທັນບໍ່ລະ? ທັນ ໄປໃສ? ອັນປ່ອຍນ້ຳມັນໄປທາງນັ້ນຫັ້ນນະ. ໂອ້ຍ ເຮົາຕັນໄວ້ແລ້ວທາງເທິງນະ ມັນໄຫຼບໍ່ໄດ້ແລ້ວ. ເອີ ມີນ້ຳບໍ່ເປັນຊຶມໆ ຊື່ໆ ນີ້. ເອີ ໂອ້ ຄຳນ້ຳມັນໄຫຼຄືເກົ່ານະ ບໍ່ຢູ່ແລ້ວນີ້. ເອີ ເຮົາປ່ອຍໄປບໍ່ດຽວ ໂອ້ຍ ມັນບໍ່ທັນ. ເອີ ຝົນມັນຕົກກໍຈະເບິ່ງ ມື້ກີ້ນີ້ຫັ້ນມັນລອຍ ມັນໄຫຼມາຫັ້ນຕາບໆ ຢູ່. ໄປເບິ່ງນະ ບ່ອນນະ ເຮົາອັດມ້ຽນນະ. ເອີ ເນາະພີ່ນ້ອງ ອັນນີ້ກະເພິ່ນກະມາຊ່ອຍ ມາຂໍວຽກເຮັດເພິ່ນວ່າ ກໍເລີຍວ່າ ນີ້ແຫຼະ ໃຊ້ເພິ່ນ ໃຊ້ຜ້າເພິ່ນ ຕົວນີ້ ອັນນີ້ເກັບອອກກໍເດີນີ້ ເຈົ້າເກັບອອກ ເຈົ້າກໍເຮັດຕົວນີ້ກ່ອນ ນີ້ໆ ເອົາດິນຈາກນີ້ລົງມາໃສ່ນີ້. ເຈົ້າ ເອີ ສະແດງວ່າໃຫ້ເຈົ້າ ປ້ານໃສ່ໄດ້ສ່ຳໜຶ່ງເລີຍ ເອົາດິນຕົວພຸ້ນເອົາມາໃສ່ບາດນີ້. ມັນຜ່ານ ຕົວນີ້ງ່າຍຢູ່ຕົວນີ້ເນາະ. ງ່າຍວ່າ ງ່າຍບໍ່ງ່າຍ ເຮົາຕ້ອງໄດ້ ດຽວເອົາຜ້ານະພັນອອກກ່ອນໄມ້ຫະ. ພີ່ນ້ອງເອີຍ ມາອີກແລ້ວ ຝົນກໍໄດ້ຕົກໆ ຢຸດໆ ພີ່ນ້ອງເອີຍ. ຊິເຊົາໜ້າເວີຍ ແຕ່ຂະໜາດນີ້ຍັງບໍ່ທັນເຂົ້າຢູ່ ມັນຍັງບໍ່ທັນເຂົ້າ ບໍ່ທັນເຂົ້າວົງເທັກເວີຍ. ແມ່ນຊິບໍ່ທັນເຂົ້າຫຍັງດອກ. ຝົນກໍຕົກແຮງແລ້ວພີ່ນ້ອງເອີຍ ບາດນີ້. ເອົ້າ ຈັ່ງໃດບາດນີ້? ນີ້ພີ່ນ້ອງເອີຍ. ເດ້ ນ້ຳໄປທາງນັ້ນແລ້ວ ເຮົາລະບາຍນ້ຳອອກໄປ. ນີ້ແຄ່ນ້ຳ ນ້ຳມັນຊຶມຊື່. ຖ້າມັນໄຫຼຄືເມື່ອກີ້ນີ້ນະ ໂອ້ຍ ຈະບໍ່ທັນມັນດອກ. ເອີ ເຈົ້າຂຸດແປງໄວ້ພຸ້ນແຫຼະເນາະ. ເອີ ຄັກຢູ່ສາ. ເຮົາຈະໄປເບິ່ງໂລດ ແຕ່ມັນ ເຮົາເຮັດບໍ່ລອດປານໃດນະ 20 ວ່າຊັ້ນຊະ 20 ເປີເຊັນວ່າຊັ້ນຊະ. ເອີ ພໍດີປ່ອຍນ້ຳມັນໄປຫັ້ນນະ ພໍດີກັນໄວ້. ເອີ ເຮົາກໍຊິເຮັດ 100 ກໍມັນເຮັດບໍ່ໄດ້ ເພາະວ່າຍັງມີວຽກຢູ່ຫັ້ນນະ. ນີ້ພີ່ນ້ອງເອີຍ ສອງງານນີ້ກໍ ຖ້າເພິ່ນເອົາໄມ້ອັນນີ້ ໃນເຂດນີ້ ສະເພາະເຂດອັນນີ້ ສະເພາະກ່ອງນີ້ເນາະ ເພິ່ນຊິໄດ້ຢູ່ປະມານສອງເຕົາກວ່າພີ່ນ້ອງເອີຍ. ຖ້າວ່າໄລ່ເປັນເງິນນີ້ກໍ ຫ້ວຍ ພີ່ນ້ອງເອີຍ ເພິ່ນຊິໄດ້ຢູ່ສອງເຕົານີ້ ຊິໄດ້ຢູ່ໝ່ອງລ້ານປາຍ ຫຼື 2 ລ້ານນະພີ່ນ້ອງ. ສະເພາະໄມ້ນີ້ ມັນຫຼາຍເດ້ ເບິ່ງດູພີ່ນ້ອງ ໄມ້. ເອົາໄປຈິງກັບຕົວນີ້ບໍ່ໄດ້ຍາກ ຕົວນີ້ຮະ. ຕົວນັ້ນແຫຼະຊິຍາກກວ່າ. ໃສ? ຕົວນັ້ນແຫຼະ. ຕົວນັ້ນແຫຼະຍາກກວ່າ. ແຕ່ວ່າ ເອີ ນີ້ຈະເອົາດິນຕົວນັ້ນມາແຮງງ່າຍນີ້ ຂໍແຕ່ເອົາໄມ້ຕົວນີ້ອອກໄດ້ເນາະ. ດຽວໃຫ້ເພິ່ນເອົາພ້າເອົາບັກໃຫ້ກ່ອນ. ເພາະວ່າເຮົາຊິເກັບຂີ້ເຫຍື້ອໄມ້ອອກນີ້. ເອີ ພ້າເຮົາມັນພັນບໍ່ດີ ບໍ່ເຂົ້ານະ. ເອີ ບໍ່ແມ່ນອີ່ຫຍັງ. ເຈົ້າແປງຕົວນີ້ກ່ອນນີ້ເດີນີ້. ເອີ ເອົາໄມ້ ເສດໄມ້ນີ້ແກ່ງຂຶ້ນເທິງພຸ້ນ. ເປັນຫຍັງ? ແນ່ນອນ. ໃຫ້ເພິ່ນເກັບເອົາຈັກໜ່ອຍ. ນີ້ໃຫ້ເຈົ້າຖາງອອກກ່ອນ. ສັບໄມ້ຕົວນ້ອຍໆ ໃຫ້ມັນໝຸ່ນນະ. ເອີ ຫາກໄມ້ຂາມນີ້ມັນໜຽວເດ້. ໜຽວ ເອົາພ້າເອົາ. ມັນໜຽວກໍໃສ່ພ້າ. ແລ້ວກໍໜຽວໄປຫາເພິ່ນນະ. ບໍ່ຄືໄມ້ຢ່າງອື່ນນະ. ໄມ້ຢ່າງອື່ນນະ ສັບແບບນີ້ປົວໆ ເອົາແຫຼະ. ບໍ່? ເພິ່ນນີ້ ໂອ້ຍ ເພິ່ນຊິຫັກກໍຍາກເດ້ນີ້ ເນາະ. ເວົ້າອີ່ຫຼີ. ບໍ່ໄດ້ແກ້ງຕ້ອງເວົ້າ ເວົ້າອີ່ຫຼີໂລດແຫຼະ. ໄມ້ຂາມນີ້ມັນ ບໍ່ເຊື່ອກໍລອງເບິ່ງໂລດແຫຼະ. ມັນຕາຍໝາດເນາະ. ມັນ ເອີ ຄັນວ່າມັນຊິອ່ອນກໍບໍ່ໄດ້ອ່ອນເດ້. ອ່າຮະ ແຕ່ມັນອ່ອນຄືວ່າ ມັນອ່ອນບໍ່ຫັກວ່າຊັ້ນຊະ. ໂດຍ ມັນຊິເປັນຄືຢາງກໍບໍ່ແມ່ນເນາະ. ແຕ່ຫາກມັນອ່ອນ ເຈົ້າແປງຕົວນັ້ນເດີ ເອົາເຂົ້າໄປພຸ້ນ. ໃຫ້ເພິ່ນຕັດນີ້ອອກ. ເອີ ຫັ້ນເດ້ ຫຼືໃຫ້ລາວແປງທາງໃຫ້ລາວແດ່ນະ. ບໍ່ ລາວຕັດນີ້ກ່ອນ. ເອີ ນີ້ຕັດພຸ້ນນີ້ກ່ອນ ນີ້ຕັດພຸ້ນ ນີ້ນະ ຕໍ່ໄມ້ຫຼັງເຈົ້າຫະ. ຕົວນີ້ຫວາ? ເອີ ຕໍ່ໄມ້ຫຼັງເຈົ້າເອົາຂຶ້ນແດ່ ເອົາອອກແດ່ ຕົວນີ້ນະ. ເອີ ເຈົ້າເອົາພ້າ ເອົາຈົກຫະສັບລົງມາ ເຈື່ອນລົງມາກ່ອນ ເອົາຕໍ່ມັນອອກ ມັນມີ ເພາະວ່າເຜີໄປຢຽບເຂົາຫະ ອັນຕະລາຍເດ້ຫະ ມັນຕໍ່ໜາມຊ້ຳເດ້ຫະ. ແມ່ນບໍ່ ບໍ່ເຂົ້າກັນໄດ້ນະ. ເອີ ຕໍ່ໜາມໄດ້ຫະ. ເຮັດໄວເນາະ. ເອີ ຂະໜາດ ຕົວນັ້ນກໍຊິແລ້ວແຫຼະເນາະ. ໃຊ້ເວລານານ ມັນກໍຄືວ່ານັ້ນ ຂອງຕົວເຈົ້າຂອງເຮັດເດ້ລະ. ເຮົາຕ້ອງໄປເຮັດງານບໍ່ໄດ້ເລີຍ ເຮົາບໍ່ວ່າ ແຕ່ວ່າເຈົ້າໄປເຮັດຕົວນັ້ນຖ້າໄປ. ແຕ່ເອົາຕໍ່ຕົວນີ້ອອກແລ້ວໄປເຮັດຕົວນັ້ນຖ້າ ຢ້ານມື້ແລງມາແລ້ວ ຝົນຕົກມາແລ້ວ ເຈົ້າຊິເອົາບໍ່ທັນໄດ໋ຕົວນັ້ນ. ຢ່າງໜ້ອຍກໍໃຫ້ມາແປວດຽວນີ້ກ່ອນນະ ໄຄ. ໃຫ້ລາວຖາງທາງໃຫ້ເຈົ້າເດ້. ສ່ຳນີ້ມັນກໍໄດ້ແລ້ວນະ. ໄດ້ເນາະ ເພາະວ່າມັນ ນ້ຳມັນຄ່ອຍເສື່ອມໄງ. ວຢູ່. ໃຫ້ເຈົ້າເອົາສ່ວນນະ ໄປສ່ວນຕົວນັ້ນຖ້າກໍໄດ້. ຕົວນີ້ໃຫ້ລາວແປງທາງໃຫ້ເຈົ້າກ່ອນໜ້ອຍໜຶ່ງ. ເຈົ້າກໍຈັ່ງໃສ່ຂຸດຄູຕົວນັ້ນອອກເລີຍເດີ. ຂຸດຄູຕົວນັ້ນມາໃສ່ນີ້ແຫຼະ ຂຸດພັງນາ. ຂະໜາດນີ້ຍັງບໍ່ທັນເຂົ້າເລີຍ ເວົ້າອີ່ຫຼີເດ້ ບໍ່ທັນໃຊ້ຈ່າຍ ຊຸມື້ນີ້ ຕົວເອງກໍໃຊ້ຈ່າຍບໍ່ຈຳກັດແດ່ ບໍ່ ຍາມນີ້ຫັ້ນ ໝູ່ຄູ່ບໍ່ອຶດ ດູພາຍນອກ ແຕ່ພາຍໃນ ບໍ່ ອ່ານໃຈເຂົາບໍ່ອອກ ອ່ານໃຈບໍ່ອອກ ກໍເຮົາຕ້ອງກົດໄວ້ ໂອ້ຍ ໝູ່ເອີຍ ເວລາເຮົາ ຄັນເວົ້າແບບນັ້ນນະ ບໍ່ແມ່ນວ່າເວົ້າ ບໍ່ແມ່ນຜູ້ດຽວນີ້ ເຮົາລວຍແລ້ວ ລວຍກໍພໍກິນແລ້ວ ເປັນແນວໃດ? ກໍເຮັດວຽກໄປນີ້ແຫຼະ ຢູ່ໃສກໍ ເຮັດເບິດມື້ເນາະ ບາງທີເຮົາກໍຢູ່ໃນດົງໃນປ່າ ເຮົາກໍແກ່ໄມ້ແກ່ຕອກ ເຮົາກໍບໍ່ໄດ້ໄປ ເຮົາກໍບໍ່ມີເງິນໃຊ້ ຫາກຄັນວ່າເຮົາໃຊ້ກໍໃຊ້ບາດດຽວນະ ຄັນເຮົາເຮັດກໍເຮັດຄືວ່າວຽກດຽວກໍແມ່ນ ໝູ່ບໍ່ອຶດດອກ ໝູ່ ໝູ່ຫັ້ນບໍ່ເວົ້າແລ້ວ ເຂົາເວົ້າເປັນເນາະ ຜູ້ນັ້ນມາຜູ້ນີ້ມາເຍາະເຍີ້ຍ ຄົນຫຼາຍຄົນເຮັດຜູ້ດຽວມັນຊິໄປໃສ ແຕ່ກໍວ່າເຂົາຊິເປັນພະເອກ ເຂົາກໍບໍ່ເປັນຄືກັນ ແຕ່ເຮົາ ເຮົາຊິເປັນໂຈນບໍ ບໍ່ເປັນຄືກັນ ເຮົາ ເຮົາກໍເພື່ອແບບເພື່ອຕົວເອງ ນັ້ນແຫຼະວ່າ ເຮົາວ່າຄັນເຮົາເຮັດໄດ້ນີ້ ໂອ້ຍ ເພື່ອຕົວເອງດີກວ່າ ໝູ່ບັດເຂົາເວົ້າວ່າແຕ່ປາ ຄັນທີ່ໂຕຢາກກິນນຳເຂົານີ້ບໍ່ໄດ້ ອ້າວ ແຕ່ນັ້ນແຫຼະ ໂຕອັນດຽວກໍບໍ່ໄດ້ ຢ່າສູ່ເວົ້າເລື່ອງຂອງເຂົານະ ຄັນວ່າໝູ່ຂໍຂອງເຮົານີ້ ບໍ່ວ່າແຕ່ສູ່ເວົ້າເລື່ອງເງິນນະ ຕັ້ງແຕ່ໝູ່ບໍ່ຂໍກໍຍື່ນໃຫ້ໂລດແຫຼະ ຄັນໄປນຳກັນນີ້ ຄືວ່າສະໜິດ ຄືວ່າ ຄືເຫັນໝູ່ເຈົ້າຫັ້ນແຫຼະ ເວົ້າຫຍອກແບບມ່ວນອິດສະຫຼະ ໂອ້ ໂດຍ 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 ແຕ່ຄຳວ່າໄດ້ຄຽດລະ ໂອ້ຍ ຄືອີ່ຫຍັງນີ້ ຄຳວ່າຜິດໃຈແຫຼະ ຄືວ່າ ຢາກວ່າ ຄືວ່າສາດທັງສາດເລີຍລະ ໂດຍ ເຫັນວ່າເຮົາແບບ ເຮົາຄຽດຄົນນີ້ ບໍ່ແມ່ນວ່າເວົ້າ ເຫຼືອອົດເຫຼືອທົນແຫຼະ ຄັນວ່າດິນດອນຕອນຫຍ້າກໍເຫຼືອໃຊ້ ເຫຼືອກິນ ເຫຼືອຂາຍ ກ່ອນທີ່ເຮົາຊິໜີຈາກຄົນ ກ່ອນເຮົາຊິຊັງຄົນ ເພິ່ນບໍ່ໄດ້ຊັງງ່າຍໆເດ້ ໄປຮັບຈ້າງຢູ່ໃສມາແຕ່ກີ້? ໂອ້ຍ ໄປຮອບທີບ ກໍຢູ່ລາຊະວົງ ເຄີຍໄປເວີຍ ຄອນເສີດນີ້ ຍັງທີມງານຂອງອັນຕ້ອງປະເສີດນີ້ກໍໄດ້ອອກວົງກັບເຂົານາບ່າວຢູ່ເມືອງຊົນນີ້ ແຕ່ກີ້ເຂົ້າລ້ານສອງແປ້ງນີ້ນາບ່າວ ເຂົາເປັນບ່າວແອມນີ້ ແຕ່ເຂົາປ່ຽນກໍຍັງ ເຂົາຮຽນນຳຫຼັງ ເຂົາປ່ຽນ ຄົນຄູ່ເບິດນີ້ ໂອ້ ໄປເຮັດງານທົ່ວທີບເນາະ ໄປທົ່ວທີບ ແກ່ໄມ້ກໍແກ່ ເມືອງທາງພອງກໍຢູ່ ສະຫວັນກໍຢູ່ ໂດຍ ໂດຍ ກຸງເທບກໍໄປແຫຼະ ຕອນນ້ຳຖ້ວມແຕ່ກີ້ນະ ກຸງເທບກໍໄປເນາະ ຕອນນ້ຳຖ້ວມ ປີຫຍັງວະ ຕອນນັ້ນນ້ຳຖ້ວມນະ ຈັ່ງວ່າ ມັນຊິອອກປີຫຍັງເດ້ເນາະ ປີ 2015 16 ຫຼື ເຄີຍໄປຢູ່ແຖວໜອງບົວ ແຖວໜອງບົວທ່າ ເຄີຍໄປແຕ່ກີ້ ດັງໆ ໜອງບົວທ່າເດ້ ດັງໆ ແຕ່ກີ້ດີເຈຕຸ້ງຫັ້ນ ດັງໆ ແຕ່ກີ້ຫັ້ນ ໜອງບົວທ່າ ໂອ້ຍ ໄປຕິດບ້ານນີ້ແຫຼະ ຕິດໂຮງຢ້ຽມນີ້ ໄປຕິດບ້ານໃຫ້ລາວບໍ່? ໄປຕິດບ້ານເຂົາທີ່ມັນໜອງບົວທ່າ ຢູ່ດົງຫຼວງ ສະແດງວ່າສັນຈອນຫາງານໄປເລື້ອຍໆເນາະ ກໍບໍ່ພໍໄດ້ ຂອງເຈົ້າຂອງບໍ່ເຄີຍໄດ້ເລີຍ ແບບນີ້ແຫຼະ ທຳງານມາແລ້ວກໍບາງທີກໍ ອັນນີ້ຫັ້ນວ່າໄປຢ່າງອື່ນ ຂະໜາດບໍ່ຫຼິ້ນເຫຼົ້າຫຼິ້ນເບຍກໍ ຈັກມັນເປັນຈັ່ງໃດລະ ຢູ່ໃນໃສກໍຄືວ່າເຮືອນເອງໂລດນະ ຢູ່ກາສິໂນສະຫວັນກໍເຫັນບໍ່ ເຮືອນເອື້ອຍຫອມແຕ່ກີ້ຢູ່ຫຼັກ 4 ອັນກາດໃບໄມ້ນະ ເຮົາໄປຢູ່ໜອງເດີນແຫຼະ ເຈີໝູ່ເຈີຄູ່ຜູ້ສາວ ບໍ່ເວົ້າເລີຍ ພາໄປວຽນທູບວຽນທຽນ ໃຜຊິເຄີຍເນາະ ຕົວເອງບໍ່ເຄີຍເຫັນເນາະ ຕົວເອງຫາກອາຍຸປະມານ 15 16 ນີ້ ເຂົາພາໄປວຽນທູບວຽນທຽນນີ້ ໂອ້ຍ ເຂົາບໍ່ໄດ້ຄືກູແຖວໜອງເດີນແຕ່ກີ້ ຕອນເຂົາກຳລັງຊິເປີດກາສິໂນໃໝ່ໆ ນີ້ ໂອ້ ເຂົາຊວນໄປກາງຄືນນີ້ ໂອ້ຍ ເຂົາໄປເລາະໃນແຖວບ້ານນະ ໂອ້ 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 ເອງພໍດີກະຮິດໂລດແຫຼະ ໂອ້ຍ ຕອນໄມໂຄມແຟກອອກ ໂອ້ຍ ນະ ລະຄອນໂຄມແຟກກັນເດ້ ປະກັນນະ ໃສ່ພາບຫັ້ນນະ ໄປຫາເລາະຊື້ແລ້ວແຖວຕະຫຼາດສະໜາມໄຊ ນະ ຕະຫຼາດແປດຫັ້ນນະ ຫຼາຍປານໃດກໍຕີ ຊຸດໜຶ່ງ 30 ກວ່າ ຊຸດໜຶ່ງ ໂຄມແຟກນ້ອງໃໝ່ ເສື້ອຫັ້ນບໍ່? ເສື້ອໂຄມແຟກ ເວົ້າມົ້ວເລີຍແຕ່ກີ້ ຜູ້ສາວໜອງເດີນ ຫຼືຜູ້ສາວແຖວອັນໄດໂນເສົານະ ມີຫຍັງອີແປມບໍ່? ມັນເຄີຍຂາຍຂອງກິນນະ ມັນເຄີຍຂາຍຈາມອີຫຍັງນີ້ ເວລາເຮົາມາແຕ່ລະໂຄກ ແລ້ວກະແວ່ໄປຊື້ນຳເພິ່ນ ແລ້ວຈັບມືພ້ອມ ເພິ່ນກໍ ໂອ້ຍ ອ້າຍນີ້ ຊັງໃຫ້ເພິ່ນ ແລ້ວກໍເຫັນເຮົາແລ້ວ ເຮົາມາຢອກເພິ່ນແຖວເດີ່ນຫຍ້າເດີ່ນຫຍ້ານີ້ກໍໄປທ່ຽວ ໄປສົ່ງນ້ຳດື່ມກະງູບໍ່ ກະນົກສັນຕິພາບກໍຢູ່ຕິດກັບຫົວຂົວນີ້ ກະນົກສັນຕິພາບ ຂອງຫົວໜ້ານ້ອງ ໂດຍ ໂດຍ ໂດຍ. ແລ້ວກໍໄປ ຍ້າຍໄປຢູ່ໂຮງງານກາງູ ຫຍັງກໍຊື່ຫຍັງກໍລາວ. ໂຮງງານກາງູກໍມີເນາະ. ເອີ ຢືນ ເຮີ້ຍ ເອົາປາອອກນະ ເອົາປານັ້ນແຫຼະ. ໂຮງງານກາງູກໍມີເດ້ຕະກີ້ຮະ. ຫາກເຂົາໃຫ້ເດືອນໜຶ່ງຫຼາຍປານໃດກໍ ເດືອນໜຶ່ງ 300,000 ບໍ່ ຫຼືວ່າຊິຮອດບໍ່ ສົມມຸດ ກໍບໍ່ຮອດດອກ ປະມານ 200,000 ປາຍນີ້ແຫຼະ. ໂຮງງານກາງູນີ້ເຂົາເຮັດຫຍັງກາງູນີ້? ອ້າວ ກໍສົ່ງນ້ຳດື່ມ ນ້ຳດື່ມກາງູນີ້. ມັນຊິມີແຕ່ກີ້ນັ້ນ ການົກສັນຕິພາບ ກາງູ ປາໂລມານີ້ອອກນຳຫຼັງນະ ແລ້ວກໍການຸຍໂລກ. ປາໂລມາອອກນີ້ ແລ້ວກໍກາຫາດາວ ປາໂລມາອອກນີ້ ອອກໄປອອກມາດັງທີ່ສຸດໃນໂລກເລີຍ. ອັນດັບໜຶ່ງແລ້ວກໍປາໂລມານີ້. ສະແດງວ່າໄປຫາເຮັດງານໄປເລື້ອຍໆເນາະ. ແຖວຫຍັງ ແຖວອັນເຊບັ້ງໄຟບໍ່? ບໍ່ແມ່ນ ແຖວໂຄເຊເດ້ ບ້ານອັນເຮືອນພັກເອັມລາວຫັ້ນບໍ່? ໂຄເຊຫັ້ນ. ໄປປູກຫຍ້ານັ້ນນະ. ໄປປູກຫຍ້າໃນເຮືອນພັກຫັ້ນເດ້. ມັນຊິມີທາງແວ່ຂຶ້ນທາງເໜືອເດ້. ເຫັນລົງມາຂຽນປ້າຍນະ ເຮືອນພັກເອັມລາວບໍ່? ບໍ່ເຄີຍໄປຢູ່ນັ້ນ ແຖວໂຄເຊ. ໂດຍ ໂດຍ ໂດຍ. ເຂົາພາໄປ ແຕ່ຕົວໃຫ້ຜິດກໍບໍ່ພໍໄດ້ຫັ້ນນະ. ຕະກີ້ລາຄາແບບເງິນເດືອນກໍເດືອນ 200,000 ປາຍເນາະ. ຄືຊຸມມື້ນີ້. ໂດຍ ໂດຍ ໂດຍ. ຢູ່ກຸງເທບກະເຄີຍໄປ ຢູ່ກຸງເທບສອງເທື່ອໄປເວີຍ. ມັນກັບມາແລ້ວຕິດຜູ້ສາວ ອົກຫັກມາແລ້ວເວີຍ ກັບໃສ່ນີ້ແຫຼະ. ສ້າງຄອບສ້າງຄົວແລ້ວບໍ່? ຍັງແຫຼະ ບໍ່ເຄີຍ. ນ້ອງຫຼ້າເກີດເຮົາຢູ່ກຸງເທບພຸ້ນ ຈົນນ້ອງຫຼ້າສ່ຳກັນກັບເຮົາຊຸມມື້ນີ້. ໄພສອງເຄີຍສີ ເຈົ້າຫັ້ນໃດ. ຖາມແມ່ເພັດນີ້ ຮູ້ແລ້ວວ່າເຮົາຕົວະຫຼືບໍ່ຕົວະນະ. ສະແດງວ່າເຮົາຕະຫຼອດຫາວຽກເຮັດໄປເລື້ອຍໆເນາະ. ເຮົາຄິດວ່າແບບອີ່ຫຍັງກໍເຮົາຄິດວ່າຈະໄດ້ເປັນຂອງຕົວເອງ ບໍ່ໄດ້. ໄປຄິດມານີ້ຜູ້ດຽວນີ້ວ່າເວົ້າ ຄັນແຕ່ວ່າຍ້ອນກິນຍ້ອນຫຼິ້ນນີ້ກໍ ມັນກໍບໍ່ພໍນະ. ແມ່ນຢູ່ດອກວ່າ ບໍ່ຕິດໝູ່ຕິດຄູ່ກໍຍັງກົດຕົວເອງບໍ່ໄດ້ເລີຍ. ການທີ່ໃຊ້ຈ່າຍຫຼືອີ່ຫຍັງບໍ່ຈຳກັດຕົວເອງເລີຍ. ເຮົາຢູ່ໃສກໍເປັນກັນເອງຫັ້ນນະ. ເຮົາບໍ່ຄິດວ່າເຮົາຢູ່ ຫຼືວ່ານາຍກັບລູກນ້ອງບໍ່ກ່ຽວເລີຍ ສະເໝີ ຕີກັນສະເໝີເລີຍ. ເນາະ. ນັ້ນແຫຼະວ່າ ເຫັນບໍ່ ເຮົາມາຫາໝູ່ເຈົ້າກໍ ຄົນບໍ່ເຄີຍເຫັນກໍເຮົາແບບບໍ່ຄິດອີ່ຫຍັງຫັ້ນນະ. ສະບາຍນະ. ສູ້ ໆ ເຂົາຊາ ບາງຄົນກໍບໍ່ຊາ. ພີ່ນ້ອງເອີຍ ທາງພໍ່ລຸງຫາກະ ເພິ່ນຮື້ແລ້ວນີ້ແລ້ວກະ ເພິ່ນຊິໄດ້ເມືອເນາະ ຫົວຫຼັກກະຊິໄດ້ມາແຈ້ງຂ່າວດີເພິ່ນມື້ນີ້ເນາະ. ບໍ່ວ່າງ ຍັງວ່າຊິເຮັດບໍ່ໄດ້ ທັງເຮັດນະ ແຕ່ເຮົາກໍໄປວັນໆ ນີ້ກໍມ່ວນເວີຍ ແນວເຮັດເຈາະຈອກຕະເກາະ. ພີ່ນ້ອງເອີຍ ບາດນີ້ຕັດພາບມາຢູ່ທາງພໍ່ລູກຫ້າເນາະ ຫົວຫຼັກກໍປ່ອຍໃຫ້ເພິ່ນເຮັດໄປຕອນນະ ພໍ່ລູກຫ້າກໍຊິໄດ້ເມືອກ່ອນ ມັນຄ່ຳແລ້ວເນາະ. ພຸ້ນພີ່ນ້ອງເອີຍ ເພິ່ນກໍເຮັດໂຕນີ້ກໍຍັງບໍ່ແລ້ວ ເພິ່ນໄປຕໍ່ໂຕນະ ຕໍ່ຢູ່. ຊິອອກເມືອເລີຍບໍ່? ເອົາ ພີ່ນ້ອງເອີຍ ບໍ່ລ້າງແຂ້ງລ້າງຂາ ໄປລ້າງຢູ່ເທິງພຸ້ນກໍໄດ້ເດີ ລ້າງແຂ້ງລ້າງຂາຢູ່ເທິງ ໄປລ້າງແຂ້ງລ້າງຂາ. ພີ່ນ້ອງເອີຍ ໃຫ້ເພິ່ນໄປລ້າງແຂ້ງລ້າງຂາກ່ອນ ແລ້ວກໍຈັ່ງຊິແຈ້ງຂ່າວດີເພິ່ນ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງພໍ່ລູກຫ້າຄືເກົ່າ ພີ່ນ້ອງເອີຍ ບາດນີ້ໃຫ້ເພິ່ນລ້າງແຂ້ງລ້າງຂາກ່ອນ. ກໍພໍດີມີຂ່າວດີເດີມື້ນີ້. ໂດຍ ໂດຍ. ຊິແຈ້ງເລີຍເດີ. ໂດຍ. ກໍພໍດີທາງຜູ້ໃຫຍ່ເພິ່ນວ່າຊິຊື້ນັ້ນແຫຼະ ຄືວ່າລາວເວົ້າເບື້ອງຕົ້ນນັ້ນແຫຼະເນາະ. ໂດຍ ໂດຍ. ເປັນມຸ້ງ ເປັນໝອນ ເປັນຜ້າຫົ່ມເນາະ ແຕ່ມຸ້ງມີຢູ່ບໍ່ມຸ້ງ? ມຸ້ງມີສອງຜືນ. ກໍຊິຊື້ເພີ່ມອີກອັນຜືນໜຶ່ງເດີ. ໂດຍ ໂດຍ. ໝອນເດ້? ໝອນເອົາເຈັດ ໝອນນີ້ບໍ່ມີເລີຍເນາະ. ໂດຍ. ຖ້າທີ່ວ່າລາວເບິ່ງຕະກີ້ກໍຊິຊື້ໃຫ້ຢູ່ປະມານເຈັດອັນເນາະ. ໂດຍ. ແລ້ວຜ້າຫົ່ມ ຜ້າຫົ່ມນີ້ກໍຜ້າຫົ່ມເກົ່າເນາະ ບໍ່ມີເລີຍເນາະ. ໂດຍ. ຜ້າຫົ່ມນີ້ເບິ່ງ ພີ່ນ້ອງເອີຍ ເບິ່ງກ່ອນ ຊິເບິ່ງຕາມອັນນ່າ ຈຳນວນຄົນກ່ອນເນາະ ຫຼືວ່າສອງຄົນຕໍ່ຜືນກໍໄດ້ເນາະ. ໂດຍ ໂດຍ. ສາດກໍບໍ່ມີເນາະ. ບໍ່ມີ. ຊັ້ນນະກະ ມື້ອື່ນຖ້າມັນຂ້າມມາໄດ້ເດີ. ໂດຍ ໂດຍ. ເຈົ້າກໍເອົາລົດໄຖມາ ແລ້ວກໍພາລູກພາເຕົ້າມານຳແດ່. ໂດຍ. ມາເຮັດຊ່ອຍກັນ ຜືນມັນຈັ່ງຊິໄດ້ຫຼາຍເດີ. ໂດຍ. ເປັນໃດ ເມື່ອຍບໍ່? ກໍ ງ່າຍຂຶ້ນ. ເມື່ອຍແດ່. ເຮັດຜູ້ດຽວເນາະ. ໂດຍ. ລູກເມຍບໍ່ໄດ້ມາເຮັດ ຄັນແມ່ນລູກເມຍມາເຮັດນຳແຮ່ງຊິແລ້ວໄວເນາະ. ໂດຍ ກໍເອົາເຂົ້າມາເຮັດນຳກໍໄດ້. ໂດຍ. ພໍໄດ້ສີນພື້ນໃສ່ກັນເນາະ. ໂດຍ. ເອົາ ສູ້ໆເດີ. ໂດຍ. ອັນນີ້ແຫຼະ ເວລາກໍຊິແຈ້ງຂ່າວສ່ຳນີ້ແຫຼະເດີ. ໂດຍ. ມີແຕ່ບອກເຈົ້າ ຖ້າວ່າມາລົດໄຖມາໄດ້ກໍພໍຊິຊື້ຜ້າຫົ່ມ ຊື້ສາດ ຊື້ຫຍັງໃຫ້ເຈົ້າເດີ. ໂດຍ. ເອົາ ອັນນີ້ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເພິ່ນເນາະ ເປັນຊ່ວຍເຫຼືອເນາະ ຄອບຄົວທາງພໍ່ລູກຫ້າ ພີ່ນ້ອງເອີຍ. ເປັນໃດ ອັນແປ້ນໄດ້ຈັກແຜ່ນຫັ້ນ? ແປ້ນອັນນັ້ນບໍ່? ແປດແຜ່ນພໍດີເລີຍບໍ່? ແປດ. ເຈົ້າອັນນັ້ນເດີ. ໂດຍ. ແນບໄວ້ດີ ບໍ່ໃຫ້ມັນກົງເດີ. ໂດຍ ໂດຍ. ອັນນີ້ກໍໄດ້ເພີ່ມອີກແລ້ວເນາະ. ໄດ້ຄົບໝົດເລີຍຄານ ນະ. ຄານໂຕມັນຄູ່ແປ້ນ. ແລ້ວເຈົ້າກໍເຮັດແລ້ວບໍ່? ເຈົ້າເຮັດໃສ່ແລ້ວບໍ່? ຍັງ. ເຮັດ ບໍ່ໄດ້ເຮັດ. ປາດ. ເຮັດໃສ່ໂລດເດີ. ໂດຍ ໂດຍ. ຖ້າມີເວລາເດີ. ໂດຍ. ເອົ້າ ບັດນີ້ຂ້າຊິໃຫ້ເຈົ້າເມືອເດີບັດນີ້ເດີ. ໂດຍ. ໂອເຄເດີ. ພີ່ນ້ອງເອີຍ ວາລາກະຊິໄດ້ໃຫ້ທາງພໍ່ລູກຫ້າເມືອກ່ອນເນາະພີ່ນ້ອງ. ໂອເຄພີ່ນ້ອງເອີຍເນາະ ເພື່ອບໍ່ເປັນການເສຍເວລາ ຊິໃຫ້ເພິ່ນເມືອກ່ອນເນາະ. ວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ມື້ອື່ນພົບພໍ້ກັນໃໝ່ພີ່ນ້ອງເອີຍ ເພິ່ນຊິມາແຕ່ເຊົ້າໆເນາະ. ໂດຍ. ໂອເຄ ບາຍບາຍ.